ສະບາຍດີລູກຄ້າ ມື້ນີ້ພໍ່ຄ້າມີເຄື່ອງເຂົ້າໃໝ່ຈະມາຣີວິວໃຫ້ລູກຄ້າເບິ່ງນະ. ໂຕນີ້ຈະເປັນໂຕຕາຕິໂກ້ນະ. ລູກຄ້າຄົນໃດສົນໃຈປືນລົມຕາຕິໂກ້ວ່າຢາກໄດ້ນະ ເບິ່ງຄລິບນີ້ນະ. ພໍ່ຄ້າຈະມາຣີວິວວ່າມີເຄື່ອງ ມີເປັນຫຍັງດີນະ. ເພາະວ່າເຄື່ອງເປັນເຄື່ອງອອກໃໝ່ລ່າສຸດປີ 2026 ນະ. ຈະເອົາຊຸດຍິງໃຫ້ເບິ່ງນະ. ຊຸດຍິງຂອງປີ 2026 ຄົນທີ່ເຂົາເຈົ້າໃຊ້ ເຂົາເຈົ້າຈະຮູ້ວ່າມັນຕ່າງກັນແນວໃດນະ. ເບິ່ງແຕ່ລະຈຸດນີ້ນະ ແຕ່ລະຈຸດແຕ່ລະມຸມນີ້ນະ. ໂຕນີ້ ໂຕນີ້ ກັບໂຕນີ້ ແລ້ວກໍໂຕນີ້ ບໍ່ໄດ້ຄືກັນເດ້ ບໍ່ໄດ້. ໂຕນີ້ເປັນໂຕອອກໃໝ່ປີ 2026 ມັນຈະຕ່າງກັບໂຕປີ 2025. ເອົາຊຸດຍິງມາທຽບກັນ ໂຕນີ້ຕ່າງໂລດ ຮັບປະກັນໃຫ້ເລີຍ ໂຕນີ້ຕ່າງ. ເບື້ອງນີ້ກໍຈະບໍ່ຄືກັນ. ແລ້ວກໍຊຸດຍິງຫັ້ນ ໂຕນີ້ຂະໜາດມັນຈະນ້ອຍກວ່າໜ້ອຍໜຶ່ງ ໂຕນີ້ມັນຈະແຮງງານກວ່າໂຕເກົ່າຫັ້ນແຫຼະ. ແຕ່ສະໄຕການຍິງແມ່ນຫຍັງກໍຄືດຽວກັບໂຕເກົ່າ ແຕ່ວ່າຊຸດຍິງເຂົາເຈົ້າຈະເຮັດໃຫ້ມັນຄັກກວ່າແຫຼະ ກໍຈະອັບເກຣດມາປີໃໝ່ກໍຈະຄັກກວ່າໂຕເກົ່າ. ເບິ່ງຈຸດນີ້ກັບຈຸດນີ້ ແລ້ວກໍໂຕນີ້ ໂຕນີ້ກັບໂຕນີ້ ແລ້ວກໍໂຕນີ້ນະ. ມາເຂົ້າເລື່ອງປືນເລີຍ ກໍຈະຄືໂຕເກົ່າຫັ້ນແຫຼະ ຈະຄືແຕ່ລະເທື່ອທີ່ມາຣີວິວໃຫ້ເບິ່ງ ແຕ່ວ່າໂຕນີ້ນີ້ ກະບອກນີ້ຈະເປັນໂຕຕາຕິໂກ້ ປີອອກໃໝ່ລ່າສຸດປີ 2026 ແຕ່ວ່າໂຕນີ້ເປັນຖັງ ເປັນຖັງອາລູ ຖັງອາລູ ຖັງເປັນຖັງອາລູ ຖັງເຫຼັກຫັ້ນແຫຼະ ຖັງອາລູ ຖັງ ຂະໜາດຂອງຖັງເປັນກະບອກນີ້ເປັນ 0.42 ສ່ວນວາວຫັ້ນເປັນວາວປັບໃນ ຄືຮູ້ນະ ໂຕຕາຕິໂກ້ນີ້ມັນຈະບໍ່ມີໂຕວາວປັບນອກ ມີແຕ່ໂຕວາວປັບໃນນະ. ສ່ວນກ້ອງຫັ້ນກໍຈະໃສ່ເປັນກ້ອງດິສຄັຟເວີຣີຂະໜາດ 3-12 ຄູນໃຫ້ 42 ມີໄຟເນັດເລນ ມີສີຟ້າສີແດງຢູ່ໃນ ແລ້ວກໍເລົາຫັ້ນຈະໃສ່ເປັນເລົາເຫຼັກ ເລົາຍາວ 50 ເຊັນ ເລົາ 12 ກຽວເດ້. ເລົາແມ່ນມີຮັບປະກັນໃຫ້ລູກຄ້າ 6 ເດືອນ ເລົາເປັນເລົາເບີ 2 ຍິງລູກເບີ 2 ນະ ເບີ 3 ເບີ 1 ບໍ່ມີ ມີເບີ 2 ນະ. ເພາະວ່າພໍ່ຄ້າເນັ້ນຂາຍແຕ່ເບີ 2 ນະ ເບີ 2 ນີ້ຄົນໃຊ້ກໍຫຼາຍ ແລ້ວກໍລູກປືນກໍບໍ່ໄດ້ຫາຍາກຄືເບີ 3 ກັບເບີ 1 ແລ້ວກໍມັນກໍຈະພໍດີຍິງເລີຍ ພໍດີຍິງນົກນ້ອຍແມ່ນຫຍັງກໍໄດ້ເບິດນະ. ຊຸດຍິງງາມໆນະ ເຄື່ອງເປັນເຄື່ອງມືໜຶ່ງໃໝ່ໆເລີຍ ອອກໃໝ່ລ່າສຸດເລີຍນະ. ແລ້ວກໍເຄື່ອງກໍມີຮັບປະກັນໃຫ້ລູກຄ້າພ້ອມນະ ເຄື່ອງມີຮັບປະກັນໃຫ້ລູກຄ້າພ້ອມ ມີຮັບປະກັນ ແລ້ວກໍມີປາຍທາງອີກນະ ເຄື່ອງ ພໍ່ຄ້າມີປາຍທາງໃຫ້ລູກຄ້າ ແລ້ວກໍຍັງຮັບປະກັນເຄື່ອງ ຍັງຮັບປະກັນເລົາໃຫ້ລູກຄ້າແຕ່ລະຄົນ 6 ເດືອນໃຫ້. ສ່ວນຕໍ່ໄປຈະເປັນໂຕຕາຕິໂກ້ ໂຕນີ້ເຂົາເອີ້ນຕາຕິໂກ້ ແຕ່ໂຕນີ້ກໍເປັນຕາຕິໂກ້ ແຕ່ວ່າໂຕນີ້ຕ່າງອັນນ່າ ຕ່າງກ້ອງສ່ອງກັບໂຕຖັງລົມຫັ້ນນະ. ລຸ້ນນີ້ເປັນລຸ້ນຕາຕິໂກ້ ເປັນລຸ້ນດີສຸດເລີຍໂຕນີ້ນະ. ເວົ້າເລື່ອງປືນລົມນີ້ ພໍ່ຄ້າກໍມັກແຕ່ຕາຕິໂກ້ນະ ພໍ່ຄ້າກໍໃຊ້ ປັດຈຸບັນນີ້ພໍ່ຄ້າກໍໃຊ້ແຕ່ລຸ້ນນີ້. ຖັງລົມ ກະບອກນີ້ຖັງລົມຈະເປັນຖັງຄາບອນ ຖັງຄາບອນກໍຈະຕ່າງຖັງອາລູນະ ສີສັນກໍບໍ່ໄດ້ຄືກັນ. ແລ້ວກໍວາວກໍຈະເປັນວາວປັບໃນ ກ້ອງສ່ອງກໍຈະເປັນກ້ອງ BSA ຂະໜາດຂອງກ້ອງກໍເປັນ 4-14 ຄູນໃຫ້ 44 ເປັນກ້ອງທີ່ມີໄມ້ຈັ້ນຢູ່ໃນເສັ້ນເລນນະ. ແຕ່ວ່າໂຕນີ້ບໍ່ມີໄຟເນັດເລນເດີ ກ້ອງ BSA ໂຕນີ້ບໍ່ມີໄຟເນັດເລນນະ ປີ 26 ເລີຍ. ເຄື່ອງກໍມີຮັບປະກັນໃຫ້ລູກຄ້າ ແລ້ວກໍມີເກັບປາຍທາງໃຫ້ລູກຄ້ານະ. ໂຕນີ້ເປັນໂຕຖັງຄາບອນ ແລ້ວກໍກ້ອງ BSA ໂຕນີ້ລາຄາຈະສູງກວ່າໂຕຖັງທຳມະດາກັບກ້ອງທຳມະດາຢູ່. ສອງກະບອກນີ້ຄືກັນເລີຍ ແຕ່ວ່າຕ່າງກ້ອງສ່ອງກັບໂຕຖັງລົມ ແລ້ວກໍລາຄາກໍຕ່າງ. ໂຕນີ້ລາຄາຈະສູງກວ່າໂຕຖັງລົມນີ້ໜ້ອຍໜຶ່ງນະ. ຕາຕິໂກ້ນີ້ຈະມີແມັກໃສ່ລູກເດີ ແມັກໃສ່ໄດ້ 11 ລູກ ແລ້ວກໍທາງໄທນີ້ກໍຈະພັບໄດ້ ດຶງໄດ້ ທາງໄທນີ້ ດຶງພັບໄດ້ແບບນີ້. ຕາຕິໂກ້ນີ້ເຂົາເຈົ້າຈະເຮັດມາມີນັອດສອງໂຕນີ້ ມັນຢູ່ທາງທ້າຍນີ້ມັນຈະໂອເຄກວ່າ ຈະໂອເຄກວ່າຫຼາຍເທົ່າຫັ້ນແຫຼະ ແຕ່ວ່າລາຄາໂຕນີ້ກໍຈະສູງກວ່າ. ມີແຕ່ລູກຄ້າຄົນໃດຢາກໄດ້ ຢາກສອບຖາມລາຍລະອຽດ ມີແຕ່ສອບຖາມທາງເບີວັອດແອັບເດີ. ດຽວພໍ່ຄ້າຊິຂຽນເບີ ວາງເບີວັອດແອັບໃຫ້ ແລ້ວກໍມີແຕ່ຄົນໃດສົນໃຈຢາກໄດ້ໂຕອອກໃໝ່ລ່າສຸດປີ 26 ປີ 25 ກໍມີຄືກັນ ກໍຄືໂຕນີ້ຫັ້ນແຫຼະ ສອງໂຕນີ້ຫັ້ນແຫຼະ ມາແບບໃໝ່ໆ ບໍ່ໄດ້ປະກອບ. ຖ້າວ່າລູກຄ້າວ່າ ຢາກໄດ້ໂຕນີ້ໄປ ຂ້ອຍປະກອບເອງກໍໄດ້ ເຮົາກໍມີ. ໂຕນີ້ນີ້ໂຄດໃໝ່ເລີຍແຫຼະ ມືໜຶ່ງ ຮັບປະກັນວ່າມືໜຶ່ງ ຫາອອກຈາກໂຮງງານ. ສົນໃຈກໍຕິດຕໍ່ພໍ່ຄ້າທາງເບີວັອດແອັບໄດ້ນະ ຄືກັນເດ້. ແຕ່ວ່າໂຕນີ້ບໍ່ໄດ້ປະກອບ ແລ້ວກໍໂຕນີ້ເປັນໂຕທີ່ປະກອບແລ້ວ. ກະບອກນີ້ກໍງາມກວ່າເດີ ກະບອກໂຕຖັງຄາບອນ ແລ້ວກໍກ້ອງ BSA ນ້ຳໜັກກໍຈະເບົາກວ່າໂຕນີ້ນະ. ຍິງກໍຈະຍິງໄດ້ຫຼາຍນັດກວ່າ ເພາະວ່າຖັງເປັນຖັງໃຫຍ່ ແລ້ວກໍຖັງເປັນຖັງຄາບອນ ມັນບໍ່ແມ່ນເຫຼັກ ເປັນຄາບອນນະ ມັນຈະເບົານະໂຕນີ້. ຖ້າວ່າຢາກໄດ້ກະບອກນີ້ ໂຕຖັງຫັ້ນໄປໃສ່ໂຕນີ້ກໍໄດ້ ກະບອກນີ້ປ່ຽນຖັງໄປໃສ່ໂຕນີ້ ແຕ່ວ່າກ້ອງຍັງເປັນຄືເກົ່າກໍໄດ້ ຫຼືວ່າຢາກໄດ້ກະບອກນີ້ ກ້ອງຫັ້ນປ່ຽນເປັນໂຕນີ້ ຖັງເປັນຄືເກົ່າກັບໂຕນີ້ກໍຍັງໄດ້ ແຕ່ວ່າລາຄາກໍຈະມີເພີ່ມໜ້ອຍໜຶ່ງນະ. ລູກຄ້າຄົນໃດສົນໃຈກໍຕິດຕໍ່ພໍ່ຄ້າທາງວັອດແອັບ ສອບຖາມລາຍລະອຽດໄດ້ນະ ບໍ່ວ່າຈະເປັນໂຕ MCK2 ຕາຕິໂກ້ ຊ່ວງນີ້ຍັງບໍ່ມີໂຕແຟັກເຕີກັບໂຕທັອບແອເທື່ອ. ຖ້າວ່າມີກໍພໍ່ຄ້າຈະມາຣີວິວໃຫ້ເບິ່ງ ບໍ່ວ່າຈະເປັນໂຕ MC ວາວປັບໃນປັບນອກ K2 ວາວປັບໃນປັບນອກ ຖັງຄາບອນ ຖັງອາລູ ພວກນີ້ພໍ່ຄ້າກໍມີໃຫ້ນະ ມີຂາຍໃຫ້. ມີແຕ່ສົນໃຈລາຍລະອຽດກໍສອບຖາມທາງເບີວັອດແອັບນະ.